ທາງອອກສຳລັບຄົນທີ່ເປັນໂລກຕິດຕໍ່ທາງເພດສຳພັນ. ມື້ນີ້ເຮົາຈະມາບອກເຄັດລັບໃນການຮັກສາ ແລະ ປິ່ນປົວໂລກຕິດຕໍ່ທາງເພດສຳພັນໃຫ້ຫາຍເປັນປົກກະຕິໄດ້, ເຊັ່ນ ໂລກໜອງໃນແທ້, ໜອງໃນທຽມ, ຫອນໄກ່, ຊີຟີລິດ, ເຊື້ອລາ ແລະ ຜູ້ຍິງທີ່ລົງຂາວຮຸນແຮງ. ໂລກພວກນີ້ຈະມີອາການເຊັ່ນ ມີນ້ຳໜອງໃສ ຫຼື ຂຸ່ນອອກມາຈາກອະໄວຍະວະເພດ, ເປັນຕຸ່ມຄັນຕາມອະໄວຍະວະເພດ, ຍ່ຽວຂັດ, ຍ່ຽວແສບ, ຮ້ອນຕາມອະໄວຍະວະເພດ, ເຈັບທ້ອງນ້ອຍ, ເຈັບແອວ, ເຈັບຕາມຕົນໂຕ, ມີອາການເຈັບຂໍ້, ມີອາການໄຂ້ຂຶ້ນ, ຮ້ອນຕາມອະໄວຍະວະເພດ ແລະ ຮ້ອນຕາມຕົນໂຕ ແລະ ຍັງມີຄວາມຮູ້ສຶກກ້າມເນື້ອ ແລະ ຜິວໜັງມີການກະຕຸກຕາມຕົນໂຕ. ຖ້າທ່ານໃດທີ່ມີອາການເຫຼົ່ານີ້ແລ້ວຮັກສາມາຫຼາຍບ່ອນຫຼາຍຕົວຢາແຕ່ບໍ່ເຊົາ, ແນະນຳຊຸດຢາ ແລະ ສະໝຸນໄພຊຸດນີ້ສາມາດຮັກສາໂລກຕິດຕໍ່ທາງເພດສຳພັນຂອງທ່ານໃຫ້ຫາຍເປັນປົກກະຕິໄດ້. ຖ້າທ່ານໃດສົນໃຈສາມາດຕິດຕໍ່ສອບຖາມຕາມເບີທີ່ຂຶ້ນຢູ່ໜ້າຈໍນີ້ໄດ້ເລີຍ. ຂໍຂອບໃຈ.